າປະສົມລົງກັບເກືອເລີຍ. ຄັນເຮົາຊິໝັກນີ້ ເຮົາຕ້ອງເຮັດແບບນີ້ກ່ອນ ໝັກກ່ອນ ບໍ່ຖ້າປະສົມເກືອ. ເຮົາເຮັດອາຫານໃຫ້ມັນ ຄັນວ່າມັນກິນແຕ່ເຂົ້າລ້າໆນີ້ ບໍ່ມີອັນກັບນີ້. ສູບນ້ຳແນວນີ້ ມັນບໍ່ໄດ້ທຳນະ ຄືເຫັນແຂນຄືນີ້ນະຄັບ. ອັນນັ້ນແຫຼະ ຕົ້ນອ່ອນມັນ ຕົ້ນອ່ອນມັນມາຊອຍໃສ່ເນາະ. ມັນໜັກທີ່ສຸດ. ແມ່ໃຫຍ່ ອັນແກ້ວຕູ້ເດ້ ອັນມີການອັນມາຂາຍມັນແພງດູ ອັນ ເພາະວ່າເຮົາຫຍັງທີ່ຕົ້ນອ່ອນ ກົກອ່ອນມັນ ມຶງໂອ້ຍ ສັດຫຼາຍໆ ບໍ່ວ່າ ມຶງໂອ້ຍແຫຼະ ບໍ່ສັດກໍໄດ້ນະ ວ່າມັນຊິເຊບມືກວ່າເກືອຊື່. ໃສ່ຖົງມືເອົາເນາະ. ແລ້ວຢາກເກີຍຫາກິນແຕ່ເປັດ ເຮົາກໍປີ້ງແລ້ວ. ໂອ້ຍ ມ່ວນຊື່ເລີຍ ເຮົານະ ຕໍ່ວ່າເອົາ ເກັບເອົາຫ້ຳເນາະ. ມາໝ່ຳເຂົ້າກັນເດີ ມາໝ່ຳເຂົ້າກັນເດີ. ມັນມີຢາປ້ອງກັນ ມັນເປັນຫວັດເນາະ ເປັນຫວັດໄກ່ຫັ້ນ. ຢາໄກ່ອັນນັ້ນ ແຂງແຮງມາຊັ້ນ ເຂົາກໍຍັງມັນ ຕົວຜູ້ຂຶ້ນບໍ່ລົງ ຂຶ້ນບໍ່ລົງຫຼາຍ. ມັນກໍອັນນັ້ນຢາຫັ້ນໃສ່ເປັນສີງາມໄປເດ້ເນາະ ອັນນັ້ນກາກນ້ຳຕານ ນ້ຳຕານເນາະ ກາກນ້ຳຕານນີ້ມັນຈະຫອມເນາະ ຄືນ້ຳອ້ອຍເຮົານີ້ແຫຼະ. ນີ້ເລີຍ ຢາຕົວນີ້ຢູ່ຫ້ອງການທີ່ມີຂາຍເນາະ. ຜູ້ໃໝ່ວ່າໂທ ອັນນີ້ເຂົາກໍສົ່ງມາແຕ່ສູນເລີຍ ເຮົາມີມັນໄປຊື້ດີ. ແຕ່ວ່າເຮົານີ້ບໍ່ມີ ເຮົາເອົານ້ຳຕານແດງຫັ້ນເນາະ ເພາະວ່າເຂົາກໍເອົາອັນນັ້ນໄປ ອອກໄກເນາະ ວ່າສັ່ງກໍໄດ້ໜ້ອຍຍັງມັກເນາະ. ຫາໄກ່ຜູ້ໄປກິນອ່ະ ງານອ່ະ. ອັນນີ້ມັນສູດນີ້ໂຕເຮົາເຮັດເກືອເລີຍເນາະ. ເລີຍນຳຕົວນີ້ໃສ່ ໃສ່ເກືອກັບຕົວນີ້ໃສ່ເນາະ ເວລາໝັກເນາະ. ອັນນີ້ມັນຈະຫ້ຳແກ່ໜ້ອຍໜຶ່ງ ຕົວເປັດອັນນີ້ນະ ກໍເຮົາໝູຕົວກໍ ນີ້ ອັນນີ້ຄັນເຮົາເກືອໝູນີ້ ເຮົາຫຼາຍ ໄດ້ກຸ້ມຫຼາຍ ຫຼາຍເທື່ອບໍ່ ຫ້ຳເຮົາກໍໄດ້ໃສ່ແຕ່ໜ້ອຍດຽວຫັ້ນນະເນາະ ເຮົາໝູກ່ອນກໍໄດ້. ຫ້ຳກິນຫຼາຍຕິ ບໍ່ຫຼາຍອ່ະ. ຫ້ຳນີ້ບໍ່ຫຼາຍ. ກໍຄືເຮົາກໍຄືເຮົາຕູ້ເຢັນອັນນັ້ນ. ເຮົາເອົາເຂົ້າອ້ອຍ ເອົາຫ້ຳອ້ອຍ. ເວລາເຮົາຊິເກືອ ເຮົາຊິມາເຮັດແຕ່ຄັນບໍ່ມີເວລາ ເຮົາຈະໃຫ້ເຂົາໄປເນາະ.